ຄ່ອຍຂີ່ແດ່ ສາວດຳຂີ່ລົດຖີບກໍໄດ້ ນີ້ຂີ່ແຮງຈົນມັນລົ້ມ ໃຜໄປຖິ້ມລົງນ້ຳ ຫຶ? ນັ້ນ ຂອງຂ້ອຍໃຊ້ 2-3 ປີແລ້ວ ເມື່ອຍ ມາແລ້ວກໍດ່າເຂົາອີກເດ້ ມາກໍອີ່ແມ່ມືເຊັກ ໃຜໄປຫາເຈົ້າມື້ນີ້ຮະ? ໂອ້ຍ ຫຼາຍຄົນເຕີບ ຊື່ຕົວໃໝ່ຄືເກົ່າເດ້ ຈື່ຊື່ເບິດຢູ່ບໍ່ລະ? ເອີ ມາແລ້ວລາວເມືອແລ້ວ ລາວຊື້ມາໃຫ້ ມັນບໍ່ມີ ຕົວນີ້ກໍຄັກຢູ່ ຫັ້ນ ໂອ້ຍ ຕາຍແລ້ວ ນ້ອງດຳນີ້ ງ່າຍເດີ ມື້ນັ້ນນະ ຂ້ອຍຊິໃຫ້ເຈົ້າອັນແກ້ໃຫ້ຂ້ອຍຢູ່ ແກ້ FC ຮ້າຍຂ້ອຍມື້ນັ້ນນະ ເປັນຫຍັງ? FC ວ່າຂ້ອຍນະເອົາເຈົ້ານະໄປຫາອ້າຍເທີດເຮັດຄອນເທັນ ເຈົ້າຕ້ອງແກ້ໃຫ້ຂ້ອຍແມ້ ເຈົ້າກໍເດ້ ເຈົ້ານັ້ນໄປ ເຈົ້າຍັງບອກຢູ່ ເຮົາບໍ່ໄດ້ບອກ ເຈົ້ານະໄປເອງມື້ນັ້ນນະແມ່ນບໍ່? ແມ່ນ ຫັ້ນ FC ເພິ່ນເວົ້າວ່າຂ້ອຍນະພາເຈົ້າໄປ ພາໄປເຮັດຫຍັງ? ອ້າວ ວ່າຂ້ອຍນະພາໄປເຮັດຄອນເທັນ ແທ້ຈິງນະຂ້ອຍບໍ່ໄດ້ພາໄປ ເຈົ້ານະຢູ່ພຸ້ນຢູ່ແລ້ວ ແມ່ນບໍ່? ແມ່ນແຫຼະ ຫຼືວ່າເຈົ້າຫັ້ນນັດກັບບ່າວເທີດແລ້ວ ເອີ ແລ້ວນຳໄປພໍ້ ເຈົ້າວ່າໃດບັດນີ້ ຮ້າຍບັດນີ້ ບໍ່ແລ້ວ ບໍ່ ຂ້ອຍນະບໍ່ໄດ້ຮ້າຍ FC ດອກ ມັນກະແມ່ນຄວາມ FC ມັນຄວນຄິດ. ເປີດພາບຂຶ້ນກໍໄດ້ ຕອນນີ້ມາພົບທີມງານບ່າວແສນເຕັມຢູ່. ເອົາ ສະບາຍດີເດີເບິດທຸກຄົນເດີ ເວົ້າລິພ້ອມສະເພາະນະ ໄປແຈມກໍໄດ້ ສຽງມາກ່ອນເລີຍ ອ້າວ ແມ່ນຫຍັງບາດນີ້? ອ້າວ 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 ແມ່ນຫຍັງບາດນີ້? ເອົາ ຄືເປັນວ່ານັ້ນນະ? ຮະ? ເອົາແລ້ວ ບາດນີ້ວ່າຊິຖ່າຍນ້ອງທອງມີ ບັດນ້ອງດຳກໍມາບັດນີ້ ສຽງມາກ່ອນເລີຍເນາະ ໄດ້ຍິນແຕ່ສຽງ. ອ້າວ ອ້າວ ເມື່ອຍເດ້ ໂອ້ຍ ຫັ້ນ ມາແລ້ວຖອດເສື້ອປຶດເລີຍ. ແຕ່ລົດຄັນນີ້ນີ້ບຸກບືນອີ່ຫຼີນີ້ເນາະ ນ້ອງດຳ ຄົນທີ່ຊິຕາຍກ່ອນ ຮະ? ເປັນໃດແຕ່ຂ້າໄດ້ລົດນີ້ ຄືວ່າບໍ່ຢູ່ບໍ່ເຊົາແທ້ນີ້ ຮະ? ລົດບໍ່ພາປ່ວງ ຫຼືທັງຄົນຢາກປ່ວງອັນນີ້? ສະບາຍດີ ໂອ້ຍ ດ່າກັນທາງ ຂອຫາມຶງເຮັດກູ ເຮີ້ຍ ຊິຖ່າຍເຈົ້າທ້ອງໄດ້ບັດນີ້ເນາະ ເຈົ້າແລ້ວ ວ່າໄດ້ເຈັບທ້ອງ ໄປເຊົາໃຫ້ ເອົາໄປຍິງຂາດມາແລ້ວ ເອີ ບັກຫາລະແຊງເອົາ ເອື້ອຍເຮົາດ່າມາກິນ ໂອ້ ເພິ່ນໝາຍໄວ້ເດ້ ຂ້ອຍວ່າຊິມາຫຼິ້ນນຳສາວທອງມີ ບັດສາວດຳກໍມາ ໄປກັນຕໍ່ແລ້ວບັດນີ້ ຮະ? ມານຳຄົນໄປຫຍິບຖ່ານ ອັນນີ້ໄດ໋ ມານຳຄົນໄປຫຍິບຖ່ານບໍ່ດຽວນີ້? ໄດ້ຫຍັງມາຕ້ອນເອື້ອຍນະ? ດຽວຈະພາໄປ ຊິຖາມກ່ອນໜ້ອຍໜຶ່ງ ໄປແລ້ວ ແລ້ວບໍ່ໃຫ້ຖາມຈັກດີບໍ່ດຽວນີ້ນະ? ບໍ່ແລ້ວ ຈັກໜ້ອຍກໍມາ ຈັກໜ້ອຍຊິມາ ໄປຫຍັງນະ? ໄປຫຼິ້ນ ມາ ມາ ຂ້ອຍຊິໄປຫຍິບໃຫ້ນິທານນະ. ເອົາ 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 ດ່ວນດີເນາະ ມາດ່ວນ ໄປດ່ວນ ໄປດ່ວນ ມາດ່ວນລີເນາະ. ຈັກສອບດຳ ຄືຊິຜູ້ຊື້ໃຫ້ກະພໍໃຈແລ້ວເນາະ ລາວໄດ້ຂີ່ ເຂົ້າອົກເຂົ້າໃຈອີ່ຫຼີ. ເປັນໃດ ອັນລາວກໍມາດຸຢູ່ບໍ່ ນ້ອງດຳນີ້? ມານີ້ກໍມາ ມາມື້ໃດຈັກເທື່ອລາວມາ? ລົ້ມ ໂອ້ຍ ປັງງ່າງເລີຍພວກພີ່ນ້ອງ. ອໍ ໂຕ ຊ່າງເປັນນັ້ນລະ ມັນນັ້ນຊິງໂພດ. ວ່າໄປຖ່າຍຄົນຜູກໄວ້ນະ ຮະ? ຖ່າຍຄົນຜູກໄວ້ໃນພາຄິດ. ອ້າວ ເວົ້າອີ່ຫຼີ ຖ່າຍ ຮະ? ຂ້ອຍຖ່າຍຄລິບຢູ່ເດ້ນີ້ ແລ້ວໄວ້ ເອົາ ທີ່ວ່າຜູກນ້ອງມັນໄວ້ນີ້ ນ້ອງ ນ້ອງຫຍັງເກາະ ຊ່າງເປັນອີ່ຫຼີເນາະນີ້. ເບິ່ງເວົ້ານີ້ ຖ້າເຈົ້າມາຮອດແຕ່ທ່ຽງພຸ້ນບໍ່ນີ້? ບໍ່ນະ ກຳລັງມາ. ເອົາ ວ່າແຕ່ ໃສ ບໍ່ຄຳມາຄຶດອ້າງກັນບໍ່ດຽວນີ້ ເບິ່ງນຳດີກວ່າເນາະ. ໃຈໄດ້ຄົນເດີເນາະ ໃສ່ແວ່ນນີ້ແຫຼະຄືເນາະ ເຮົາຊິໄດ້ຫາຊື້ມາໃສ່ແລ້ວຊິຄືບໍ່? ອອກໄປຊື້ແວ່ນ ເອົາ ເຈົ້າຮູ້ຊະ ເຮົາຮູ້ສຶກເຮົາບໍ່ຄື ໃສ່ເບິ່ງ ບໍ່ ບໍ່ ແວ່ນຕ່າງປະເທດເບິ່ງແລ້ວນະ ບໍ່ ເປັນຢູ່ລາວ ລອງເບິ່ງດູເບົາລິ. ໂອ້ຍ ບໍ່ຄືແທ້ນີ້ ຄືແລ້ວ ຄືແລ້ວ ມາແລ້ວບໍ່? ຄືບໍ່ຊື່ວ່າເຈົ້າຂອງເທ່ມາພຸ້ນວ່າ ມັນໄດ້ໃຜບໍ່ຫຼໍ່ຈັກດີ ໂອ້ຍ ເອົາໄວ້ກະແດດຊື່ ເທົ່າໃດນີ້ ເທົ່າໃດນີ້ ເອົາ ບອກລາຄາໄດ້ບໍ່ນີ້? 300,000 300,000 300,000 ບໍ່ ບໍ່ທຳມະດາເນາະ ຊ່ຳໄມ້ຕັ້ງກ້ອງ ເຮົາຍັງຄວາຍຕັ້ງບໍ່ໄດ້ນະ. ໂອ້ຍ ວ່າຊິຕັ້ງກໍຕັ້ງບໍ່ໄດ້ບາດນະ. ຖ່າຍໄປໄດ້ຈັກຊິຮອດ 8 ນາທີ ບາດນີ້ມັນຕັ້ງບໍ່ໄດ້ນີ້. ເວົ້າອີ່ຫຼີ ເອົາຖືໃຫ້ແດ່ ໃຫ້ເວົ້າອີ່ຫຼີເປັນມືກ້ອງ. ຂາກ້ອງເພິ່ນກໍສັ່ນບຶນ ໆ ຄືມີແຕ່ຜູ້ເທ່ໆແທ້ມາບັດນີ້. ໄປໃຊ້ແວ່ນນະ ຂໍຢືມໃຊ້ໜ່ອຍ. ຂ້ອຍວ່າຊິມາເຮັດເທ່ໃສ່ແວ່ນນີ້ນະ. ເບິ່ງລອງກ່ອນ ຢືມຜູ້ 10 ເລີຍ. ມັນເພື່ອເຮັດໃຫ້ມັນດູດີຕ້ອງໃສ່ແວ່ນແບບນີ້ບໍ່ວ່າຊັ້ນ. ຖາມເພິ່ນດູວິທີວິວຂຶ້ນ. ຂ້ອຍບໍ່ໄດ້ວ່າໃຫ້ມັນດູດີຢູ່ຫຍັງໃດ ເພື່ອ ຂ້ອຍໃສ່ກັນຕາຂ້ອຍຊື່ ໆ. ລອງໄດ້ບໍ່ນີ້? ກໍໄດ້. ອຸ້ຍ ເຮັດນີ້ເນາະ ບາດລະ 5,000 ບາດ 10,000 ກໍວ່າກັນໄປ. ເຮັດເທ່ໄດ້ຄັນຖ່າຍແລ້ວນະ. ດຽວມາດູວ່າບອດ. ໂອ້ຍ ຄືເນາະ ມັນເຈົ້າໄດ້ຊື້ໃສ່ຄືຂອງຂ້ອຍເດ້ ອາດຊິເວົ້າໄດ້ກະ ອີ່ຫຼີ ເບິ່ງຄັກເດ້. ທີ່ຫຼໍ່ອີ່ຫຼີ ບໍ່ ຊຸມນັ້ນເຂົ້າໄປແລ້ວລຶກເນາະ ລຶກ ຄົນລະຄົນເລີຍນະ ຄົນລະຄົນເລີຍວ່າ ຍອມແລ້ວ ຈຳມາເຟຍເນາະ. ໂອ້ຍ ມັນຊິມາກູ ຄົນໃສ່ແວ່ນຕ້ອງເຮັດລະດັບນັ້ນ ເຮັດແບບມາເຟຍແລ້ວເດ້. ໂອ້ຍ ມາແລ້ວຮະ ເຂັມກົງມາຈະມາໃສ່ເລີຍ ໃສ່ແວ່ນນະນະ. ໂອ້ຍ ບໍ່ ມັນພາໄປເອງເດ້ ຄວາມຮູ້ສຶກມັນພາໄປວ່າຊັ້ນຊະ. ແທ້ຈິງຂ້ອຍກໍບໍ່ໄດ້ຕັ້ງໃຈເດ້ ພາໄປເອງມັນ ໄປຊື່ເດ້ ບໍ່ໄດ້ວ່າ ເວົ້າອີ່ຫຼີແລ້ວວ່າເອີຍ ຂ້ອຍກໍບໍ່ໄດ້ຕັ້ງໃຈເຮັດມາດໃດ ແລ້ວຈຶບເຂົ້າໄປແລ້ວເປັນ ນ້ອງດຳ ເຂົາຊິລອງ ຊິເມືອແລ້ວບໍ່? ບໍ່ ຄັນກໍຊິລອງ ມັນຊິມາເອງບໍ່ລະວ່ານະ. ເອົາເບິ່ງດູ ມາໄຫຼ ໄປເລີຍ ບໍ່ຄອມ ບໍ່ ແຕ່ຍັງ ເວົ້າແລ້ວ ຍັງຕິດຢູ່ ມາເອງ ແມ່ນອີ່ຫຼີເນາະ ບໍ່ໄດ້ຕັ້ງໃຈ. ເອົາ ນ້ອງດຳມາແລ້ວ ນ້ອງດຳມາແລ້ວ ເອົາ ນ້ອງດຳ ເອົາ ນ້ອງດຳ ໄປຫຍັງຈະນີ້ນະ ຄືວ່າແຮງແທ້? ມາໄຫຼ ມາໄຫຼ ຮະ ມາໄຫຼ. ເອົາ ນັ່ງໃກ້ກັນດູ ຂ້ອຍຊິຖ່າຍເອົາຮູບໄປເຮັດໜ້າປົກກ່ອນນີ້. ມາໄຫຼຄື ສອງເອື້ອຍນ້ອງນະ ສອງໜ່ວຍ ຖືສອງໜ່ວຍ ຫາເຫົາໃຫ້ນ້ອງເດ້ ຫາທອງມີ ແມ່ນເຫົາເຕັມນະມາ ບໍ່ທອງ ອັນສາວດຳ ແມ່ນມີເຫົາບໍ່ເຈົ້ານະ? ບໍ່ ບໍ່ມີຊ້ຳ ຫາເຫົາໃຫ້ສາວດຳຕ້ອງດຶງໄວ້ບັດນີ້ ຈັ່ງຊິຢູ່ຫັ້ນໃດ. ແລ້ວເວລາລາວລຸກເຮົາກໍຢຸດ ດຳຢຸດ ຢຸດໄປນີ້. ຢ່າ ອ້າວ ເປັນໄດສາວດຳ ມື້ນີ້ກິນເຂົ້າກິນນ້ຳກັບຫຍັງເຈົ້າ? ຫໍ່ສົ້ມ ຫໍ່ສົ້ມ ເດີກິນສະເພາະຫິວເຂົ້າແຮງ. ໄດ້ມາໄດ້ໃຊ້ຫໍ່ສົ້ມ ລາວກິນເນາະ ບໍ່ຈິດໄດ້ມາ ບໍ່ຄຳໃຫ້ ໂຍ ເວົ້າໃຫ້ມັນຖືກນະກ່ອນ ເຈົ້າກໍໄດ້ ບໍ່ໄດ້ເອົາໃຫ້ ສົ້ມຫຍັງລະ? ສົ້ມງົວຫຼືສົ້ມໝູບັດນີ້? ບໍ່ ກິນເບິ່ງກ່ອນ ຫຼືສົ້ມເຫັດປວກ? ສົ້ມແມວ ໂອ້ ຍ ສົ້ມແມວ ເວົ້າໄປທົ່ວທີບລະບາດ. ເຈົ້າວ່າອີຫຍັງກິນນີ້? ຄົນອາລົມດີເດ້ເຈົ້າ ເຈົ້າວ່າອີຫຍັງກິນນີ້? ເປີດປະເທດຊື່ໆ. ໂຍ ຂ້ອຍບໍ່ໄດ້ເວົ້າຫຍັງແລ້ວ. ເອະ ໂອ້ຍ ເປັນຫຍັງອັນນີ້? ຄ່ອຍຂີ່ແດ່ ສາວດຳຂີ່ລົດຖີບກໍໄດ້ ນີ້ຂີ່ແຮງຈົນມັນລົ້ມ. ໃຜໄປຖິ້ມລົງນ້ຳຫຶ? ນັ້ນ ຂອງຂ້ອຍໃຊ້ 2-3 ປີແລ້ວ. ເມື່ອຍ ມາແລ້ວກໍດ່າເຂົາອີກເດ້ ມາກໍກິນແມ່ມືເຄັກ. ໃຜໄປຫາເຈົ້າມື້ນີ້ຮະ? ໂອ້ຍ ຫຼາຍຄົນເຕີບ. ຊື່ຕົວໃໝ່ຄືເກົ່າເດ້. ຈື່ຊື່ເບິດຢູ່ບໍ່ລະ? ມາແລ້ວລາວເມືອແລ້ວ ລາວຊື້ມາໃຫ້. ມັນບໍ່ມີ ຕົວນີ້ກໍຄັກຢູ່. ຫັ້ນ ໂອ້ຍ ຕາຍແລ້ວ ນ້ອງດຳນີ້. ມາເດີ. ມື້ນັ້ນນະ ຂ້ອຍຊິໃຫ້ເຈົ້າອັນແກ້ໃຫ້ຂ້ອຍຢູ່. ແກ້ FC ຮ້າຍຂ້ອຍມື້ນັ້ນນະ. ເປັນຫຍັງ? FC ວ່າຂ້ອຍນະເອົາເຈົ້ານະໄປຫາອ້າຍເທີດເຮັດຄອນເທັນ ເຈົ້າຕ້ອງແກ້ໃຫ້ຂ້ອຍແມ້. ເຈົ້າບໍ່ໄດ້ ເຈົ້ານັ້ນໄປ ເຈົ້າຍັງບອກຢູ່ ເຮົາບໍ່ໄດ້ບອກ. ເຈົ້ານະໄປເອງມື້ນັ້ນນະແມ່ນບໍ່? ແມ່ນ. ຫັ້ນ FC ເພິ່ນເວົ້າວ່າຂ້ອຍນະພາເຈົ້າໄປ. ພາໄປເຮັດຫຍັງ? ອ້າວ ວ່າຂ້ອຍນະພາໄປເຮັດຄອນເທັນ ແທ້ຈິງນະຂ້ອຍບໍ່ໄດ້ພາໄປ ເຈົ້ານະຢູ່ພຸ້ນຢູ່ແລ້ວ. ແມ່ນແຫຼະ. ຫຼືວ່າເຈົ້າຫັ້ນນັດກັບບ່າວເທີດແລ້ວ. ເອີ ແລ້ວລາວຊິໄປພໍ້. ເຈົ້າວ່າໃດບັດນີ້ ຮ້າຍບັດນີ້. ບໍ່ແລ້ວ ຂ້ອຍນະບໍ່ໄດ້ຮ້າຍ FC ດອກ ມັນກະແມ່ນຄວາມ FC ມັນຄວນຄິດເນາະ. ໂດຍ. ນ້ອງດຳຊິໄປຮູ້ກັບອ້າຍເທີດໄດ້ຈັ່ງໃດນະ ເພິ່ນກະຊິຄິດແນວນັ້ນ ເພິ່ນລະຄິດວ່າຂ້ອຍນະເອົາໄປ. ບໍ່ ຄືຕົວເຮົາ ແທ້ຈິງ ເຈົ້າ ໄປເອງຂ້ອຍ ລະເຈົ້ານະໄປຫຍັງ ຄວາມໝາຍນະ ອະທິບາຍໃຫ້ FC ຟັງໃຫ້ຂ້ອຍນະກວ່າ. ໄປຫຼິ້ນຊື່ ໄປຫຼິ້ນເຮືອນໃຜແລ້ວບັດນີ້? ເຮືອນນ້າສາວ. ໂອ້ ນີ້ລະພີ່ນ້ອງ ເອີຍ ບ້ານນາເທິງພຸ້ນ. ເອີ ລາວກໍມາຫຼິ້ນ. ເອີ ລາວມາເຮັດເຕົາໃຫ້ຊາວແດ່ເດ້. ແມ່ນໃຜຢູ່ບ້ານນາເທິງ ຢູ່ບ້ານລາວເທິງ? ນາເທິງ ນາເທິງ ລາວຢູ່ໃນບ້ານອັນນີ້ເດ້. ບໍ່ໄດ້ແມ່ນໄດ້ ເມຍລາວພຸ້ນ ເມຍລາວກໍສູງກວ່າບັດ ລາວ 26 ຊ່ຳເອື້ອຍດິງນັ້ນແຫຼະ. ອ້າຍເທີດນະ ລາວຄົນບ້ານດົງພຸງນີ້ໄດ໋. ກໍລາວໄປຢູ່ບ້ານເມຍລາວ. ລາວໄປຢູ່ພຸ້ນນະ ອັນ ແຕ່ຂ້ອຍກັບພໍ່ລູກແພດນີ້ລະໄປຊື້ດິນໃຫ້ນະ. ແຕ່ເມຍລາວອັນ ເມຍມັນຄວາມສູງ. ອ້າວ ຕ້ອງຂໍໂທດຂໍອະໄພນຳພີ່ນ້ອງ ຄລິບນີ້ກໍຊິອະທິບາຍໃຫ້ FC ຟັງໃຫ້ແຈ້ງກ່ອນ ເພາະວ່າມີ FC ທ່ານໜຶ່ງເພິ່ນຄິດວ່າເຮົາສ້າງຄອນເທັນມື້ນັ້ນນະພີ່ນ້ອງ ແຕ່ມື້ນີ້ເຮົາໄດ້ເຈີສາວດຳແລ້ວ ເຮົາຊິໃຫ້ເພິ່ນອະທິບາຍໃຫ້ FC ເຂົ້າໃຈເລີຍ. ເອົາແຈ້ງໆອີກເທື່ອໜຶ່ງນ້ອງດຳ. ເຈົ້າ ອະທິບາຍໃຫ້ແດ່. ເອີ ເຈົ້າໄປຫຼິ້ນ. ແມ່ນ. ແລ້ວເຈົ້າໄປພໍ້ລາວຢູ່ຫັ້ນ. ແມ່ນ. ລາວກໍມາຫຼິ້ນຄືກັນ. ແລ້ວບໍ່ແມ່ນຂ້ອຍພາໄປເນາະ ບອກໃຫ້ FC ຟັງແດ່. ເຈົ້ານະໄປພໍ້ບ່າວອັນນັ້ນ ແລ້ວບ່າວອັນນີ້ໄປພໍ້ເຈົ້າກັບບ່າວອັນນັ້ນ. ເອີ ນັ້ນແຫຼະ. ມື້ນັ້ນນະຂ້ອຍເຫັນຢູ່ຄລິບອັນ ຫຼາຍຄົນແລ້ວມາຖ່າຍເນາະ ນ້ອງດຳບໍ່ຢູ່ແລ້ວ ໂດຍ ກວງແລ້ວ ໂດຍ ໄປທາງໃດ ລະຂ້ອຍລະຢ້ານທີມງານໝູ່ເພື່ອນກໍເຂົ້າໃຈວ່າຂ້ອຍນະເອົາໄປຢູ່ ຂ້ອຍລະອຸກຊິເປັນອັນອື່ນເລີຍ. ໃຜເຮົາຜິດເອງ ບໍ່? ບໍ່ແມ່ນ ນ້ອງກໍໄດ້ບອກຊຸມອ້າຍໄປແຕ່ເຊົ້າພຸ້ນ ລາວຂີ່ລົດສ່ວນຕົວລາວໄປ. ແລ້ວເຮົາຜິດເອງບໍ່ບັດນີ້? ເອີ ເຈົ້າຜິດເອງ ຜິດທີ່ເຈົ້າໄປພໍ້ບ່າວເທີດ. ແລ້ວເພິ່ນລະວ່າແຕ່ຂ້ອຍນະເອົາໄປເນາະ ວ່າສ້າງຄອນເທັນເອົາ ເພິ່ນວ່າ. ຂ້ອຍຜິດເອງ ຜິດຜູ້ດຽວອີກ. ເຈົ້າຜິດທີ່ເຈົ້າເອົາລົດສ່ວນໂຕເຈົ້າໄປ. ແລ້ວອ້າຍເທີດບໍ່ໄດ້ຈີບເຈົ້າບໍ່ສາມມື້ນະ? ບໍ່. ຮະ? ບໍ່. ອ້າຍເທີດຄືບອກວ່າໃຫ້ເຈົ້ານະມັກລາວໂລດ ລາວວ່າ ບໍ່ ລາວບໍ່ໃຫ້ດອກ ເຂົາວ່າ. ບໍ່ ບໍ່ຢາກໄດ້. ບໍ່ຢາກໄດ້. ຢາກໄດ້ຄົນແບບໃດຊັ້ນນະ? ນີ້ເລືອກເອົາໃຫ້ຜູ້ບ່າວບໍ່ໄດ້ນັ່ງເຕັມຢູ່ນະ. ໄດ້. ຊີ້ໃສ່ລົດ. ລາວຜິດຜູ້ດຽວວ່າເອົາໄປເອົາເທີດ. ບໍ່ໄດ້ແມ່ນຜິດ ມັນບໍ່ມີຜູ້ຜິດດອກ. ໂອ້ຍ ໄປຫວ່ານຂະໜົມຫຼານຖິ້ມເລີຍ. ເຈົ້າວ່າຈະເຄີຍ ສູນແລ້ວ ເຫັນໄໝ? ສະແດງວ່າເຈົ້ານີ້ມີໃຈໃຫ້ບ່າວເທີດແມ່ນບໍ່? ຫັ້ນເດ້ ຖ້າທາງມີລາວກໍຍັງເວົ້າ ຢ່າເຮັດໄດ້ ເມຍລາວອອກມາລາວຮ້າຍໄດ້ເນາະ. ຜົມຫັ້ນບັດອັນເວົ້າອັນນັ້ນເດ້ ສາວດຳນະ ເວົ້າວ່າອັນຫຍັງກໍບ່າວສິງໄປສໍ້ເພິ່ນໃຊ່ບໍ່? ແມ່ນບໍ່? ລາວໄປສໍ້ແບບໃດນະ? ແມ່ນລາວມັກລາວບໍ່? ບໍ່ໄດ້ ລາວມາກິນ ບໍ່ ມື້ວານນີ້ມາສໍ້ເຮົາບໍ່ຕໍ່ແຊວ. ຮະ? ບໍ່ແອດໄດ້ບໍ່ ມັກບໍ່ ບໍ່ຊິງ ມັນກໍໃກ້ໆກັນຢູ່ ຄົນບາບນ້ຳ. ເຂົາເຈົ້າກໍບໍ່ໂດດກອດຄໍ. ບໍ່ ຂ້ອຍວ່າຢ້ານບ່າວສິງນະແອບມັກນ້ອງດຳ ຈັ່ງໄປວົນ. ໂອ້ຍ ຢ່າເວົ້າ ນ້ອງດຳແອບມັກບ່າວສິງ. ເອົາແລ້ວ ເອົາ ຊັ້ນລາວຊິໄປວົນເຮັດຫຍັງຊະ? ຄົນບໍ່ມັກກັນເຂົາບໍ່ວົນເດ້. ເຮົາບໍ່ຢາກໄປ ມາຫາເຮົາຢ່າຫງຸດຫງິດວ່າ. ເຈົ້າແຫຼະມາຫາລາວ. ເຮົາມາຫາເຈົ້າ ກໍຢ່າແລ້ວ ເຮືອນລະປູກນະ ໄປເອົາໄຟຂຸດຖິ້ມແທ້. ນີ້ລາວວ່າຊິກັບໃຜມາກິນຈຸດຖິ້ມເລີຍ. ໄປ ໄປ ໄປ. ໂອເຄຊະ ໄປ ໄປຊະ ເບົາລິ ແທງເຮົາຊິໄປແລ້ວໄດ໋ນີ້ເນາະ ມັນຄາວຽກບໍ່? ເມືອແລ້ວ. ໄດ້ເວລາແລ້ວເນາະ. ໃຫ້ຊື້ນ້ຳແຂງເມືອຂາຍ. ເອົາ ຄັນຊັ້ນກັບກ່ອນເດີ ມື້ໜ້າຊິມາຫຼິ້ນນຳເດີຊະ. ເອົາ ແຈ້ງ FC ໃຫ້ຊາບອີກຄັ້ງໜຶ່ງກ່ອນ ຢ້ານ FC ເບິ່ງບໍ່ເຂົ້າໃຈພີ່ນ້ອງ ກໍຄືໃນມື້ນັ້ນ ລະທາງເຮົາກັບບ່າວໂອລິ ແລ້ວກໍພໍ່ລູກແພດ ແລະທາງອ້າຍນ້ອຍເພິ່ນນະ ໂທຊວນໄປກິນຊີ້ນ. ໂອ້ຍ ວ່າຊິອະທິບາຍ ນ້ອງດຳຫົວບາດນະ. ໄປໆ ສາວບ່າວໂອລິ ກັບ ກັບໄດ້ ຂ້ອຍຊິເມືອນຳບ່າວແສນໄດ໋. ແມ່ນບໍ່? ຫັ້ນເດ້ ເຫັນບໍ່ ໃສ່ແວ່ນນະ ເຮັດບໍ່ຢາກປາກນຳໃຜເດີ. ເອົາ ເຈົ້າພາເຮັດ ເຈົ້າພາເຮັດແມ່ນບໍ່? ບໍ່. ໄດ້ນະ ແບບນັ້ນໄດ້ເລີຍ. ໃສ່ແວ່ນແລ້ວເປັນຄົນລະຄົນເລີຍບໍ່? ເປັນຄົນລະຄົນໂລດ. ເປັນມືຊ້າຍເພິ່ນໄດ້ ຜູ້ນັ້ນນະມືຂວານີ້. ເອີ ເປັນບໍດີກາດ. ບໍດີກາດ. ນີ້ໃຊ້ປືນໃຫ້ເຈົ້າ. ບໍ່ມີແລ້ວ ເພິ່ນບໍ່ທັນຊື້ໃຫ້ເນາະ. ບໍ່ ຄັນໃສ່ແວ່ນລະມັນໄປເອງ ບ້ານນະ ຂ້ອຍເວົ້າຢູ່ ແບບບໍ່ໄດ້ຕັ້ງໃຈເດ້. ເຫັນບໍ່ ຂ້ອຍເຮັດນະເນາະ. ເອົາກ່ອນຈ້ະ ເພິ່ນຊິວ່າມາອີກ ອັນນີ້ບ່າວສາລີເລີ່ມໄປແລ້ວຈັກໜ້ອຍ. ເພິ່ນຊິບໍ່ປາກນຳໄດ້ໄປນະ. ຮະ ແຄ່ເອົາແວ່ນໃສ່ຊິກໍເລີ່ມຊ້າແລ້ວນະເພິ່ນນະ ຮະ. ບໍ່ ຍັງອ້າຍບຸນເຜີຍເດີ ບັດນີ້ເດີ ໃຫ້ລາວ ຮະ ຜົມໄວ້ມັດຄືນຫຼັງຄືກັນ. ແມ່ນ ຖ້າວ່າໄປໃສຄົນຮູ້ແລ້ວນະວ່າທີມງານບ່າວແສນ. ແມ່ນທຽບໃສ່ໜັງກໍສັກລາຍຮູບແມງເງົາໃສ່ນະເນາະ ແຕ່ມັນແກ້ງດຽວເດ້. ໄປ ໄປ ເອົາລິດໄປ. ເບິ່ງມາໃຫ້ດູ. ເອົາ ໂອເຄ ນ້ອງດຳ ກັບກ່ອນເດີບັດນີ້. ໄປໂລດ. ນັ້ນລະຕິ. ຮະ? ລາລະຕິ. ບໍ່ ລາແນວໃດ ຄົນບໍ່ໄດ້ຊິໄປຕີນໄປກ່ອນເນາະ ນ້ອງດຳເນາະ. ສະບາຍດີເທີນແມ່ນ້ອງດຳ. ຮະ? ສະບາຍດີເດີ. ສະບາຍດີເດີ. ມາຄ່ຳບໍ່? ຖາມອີ່ຫຼີ ມື້ໜ້າຈະພາ ມາຄ່ຳເຕີບ. ໄດ້ກິນຊີ້ນໄດ໋. ລົດຕຳງົວເຂົາ. ຢູ່ເຮັດຫຍັງຄ່ຳແທ້? ຢູ່ນຳບໍ່ເທີດນະບໍ່? ບໍ່ເຮັດນະ. ຮະ? ມາແລ້ວເນາະ. ລົດຕຳງົວ. ເບິ່ງ ອ້າຍຊິຖາມແດ່ນ້ອງດຳ ບ່າວບອດກັບບ່າວບຸນເຜີຍນີ້ ໃຜ ຜູ້ໃດຫຼໍ່ບາດນີ້ເນາະ? ມາ ໄປກອດລາວໃຫ້ເບິ່ງຕິລະ. ໂອ້ແຫຼະ. ຮະ? ບໍ່ ເມຍລາວຫາຍເດ້ ເມຍລາວນຳມານຳມື້ໜ້າ. ໂອ້ຍ ໄປວ່າແຕ່ວ່າເດ້ເນາະ. ເອີ ວ່າໄປໃສມາຢູ່ນີ້ ມາແລ້ວເນາະ ບັງເອີນເຂົາເອົາລົດຕຳງົວຢູ່. ແລ້ວງົວນະເຈັບບໍ່ ຫຼືຄົນເຈັບບາດນີ້? ງົວ ງົວລະເຈັບ. ລົດໃຜ? ຈັກ ເຮົາກໍບໍ່ຮູ້. ເອີ ບໍ່ ຄິດວ່າລົດລາວຕຳ ແມ່ນລົດຜູ້ອື່ນນະບໍ່ຕຳ. ຈອດໄວ້ ຈັກລາວວາດໃດເນາະ. ບາດນີ້ເຈົ້າຂອງງົວ ເຮົາເຫັນໃນຮູບຢູ່ ເຂົາເຈົ້າໂພສລົງລົດ ລົດຮຸ່ນໃດບໍ່? ຄອນເທນເນີ. ງົວນະເຈັບ. ລົດຄອນເທນເນີບໍ່? ງົວເຈັບ ມັນລຸກໄດ້ລະບາດນີ້ ເຈົ້າຂອງງົວກໍຄືໄດ້ມີຊຳຍືນເດ້. ງົວຢືນ. ເອີ ແລ້ວພັດຕົວະ. ເອົາ ຄືວ່າຕຳຢູ່ບ້ານດົງໂຮງ. ຕົວະແລ້ວ ນີ້ຕຳເປັນບ້ານນ້ອຍນີ້ ແຮງໄປເວົ້າປະຈານເພິ່ນ. ອັນນັ້ນ ຢ່າພາວເວົ້າ ເພິ່ນຊິຮ້າຍນະ. ອັນ ຂ້ອຍຊິຖາມບ່າວຕຽງ ເມືອແລ້ວບໍ່ ເຈົ້າມານີ້? ເມືອແລ້ວ. ເອີ ໄປ ແຕ່ວ່າລີເຮົາກໍຊິເມືອຊະ. ໄປຫຼາຍເທື່ອແລ້ວເດ້ນີ້ ຂ້ອຍຈົນໄດ້ສະບາຍດີແລ້ວ ຫຼາຍເທື່ອ. ຢ່າບໍ່ລຸກເນາະ. ລູກກໍໄດ້ໄປແລ້ວ ເຈົ້າບໍ່ລຸກ. ໄປຈ້າ ສະບາຍດີ. ສະບາຍດີ ຢູ່ດີມີແຮງເບິດທຸກຄົນເດີ. ໝານໆໆ ລ່ຳລວຍ ລ່ຳລວຍແຕ່ລະຄົນເດີ. ເຂົ້າດາວໃຫ້ມາແລງ. ເອີ ຮະ? ໄປໆ ຊວນເມືອເຂົ້າດາວບໍ່ນີ້ ໄປ. ເຂົ້າດາວ ເອີ ວ່າແສນຖາມເລື່ອງເຂົ້າດາວບໍ່ດຽວນີ້ ວ່າຊິຈົບຄລິບແລ້ວພັດ. ເອົາ ຖາມເລື່ອງເຂົ້າດາວໃສມາແລງນີ້ ກັບລູກກັບເມຍບໍ່ ຫຼືວ່າໄປຕ່າງຫາກ? ແລ້ວ ຢູ່ເຮືອນແລ້ວ. ໂອ້ ນອນ ເຂົ້ານອນ ເຂົ້ານອນ. ເອົາ ເວົ້າງ່າຍ ເຂົ້ານອນ ບໍ່ແມ່ນເຂົ້າດາວ. ແມ່ນ. ໂອ້ຍ ເອົາ ຫຍອກກັນພີ່ນ້ອງ. ເອົາ ມັນບໍ່ມ່ວນ. ໂອເຄພີ່ນ້ອງ ຄລິບນີ້ກະເນາະ ຖ້າເກີດວ່າມັນຜິດພາດປະການໃດ ບໍ່ມ່ວນນວນຫູ ກະທາງເຮົາກະຕ້ອງຂໍໂທດຂໍອະໄພນຳພີ່ນ້ອງ. ມີຫຍອກກັນແດ່ເນາະ ໄດ້ພົບພໍ້ກັບທີມງານບ່າວແສນ ກະເລີຍມີການຫຍອກກັນເລັກນ້ອຍພີ່ນ້ອງເອີຍເນາະ. ກະບໍ່ສຸພາບປານໃດພີ່ນ້ອງ ຕ້ອງຂໍໂທດອີກຄັ້ງໜຶ່ງເດີພີ່ນ້ອງ. ສຳລັບຄລິບນີ້ ບ່າວບອດກະຊິໄດ້ຂໍຈົບຄລິບລົງພີ່ນ້ອງເອີຍ. ຄລິບໜ້າຈັ່ງວ່າກັນໃໝ່ພີ່ນ້ອງເອີຍ. ຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ເດີພີ່ນ້ອງເນາະ. ບາຍບາຍ ສະບາຍດີ.